ສະບາຍດີພີ່ນ້ອງຝັ່ງໄທ ແລະ ຝັ່ງລາວເນາະ ແລະ ຕ່າງປະເທດ. ມື້ນີ້ເຮົາກະຊິມາຍ້ອນຄວັນຫຼົງວັນສົງການເນາະ, ເຮົາຫາກະມີເວລາມາຕັດຄລິບເນາະ. ອັນນີ້ກະຄລິບບັນຍາກາດໄປຫານ້ອງເບຍຢູ່ຮ້ານ. ກ່ອນອື່ນເລີຍເນາະ ສາວລາວກະຂໍໂອກາດນີ້ມາສະຫວັດດີ ສະບາຍດີ ອວຍພອນປີໃໝ່ໄທ ແລະ ປີໃໝ່ລາວເນາະ ຫຼືວ່າສົງການຍ້ອນຫຼັງເນາະ. ທັນບໍ່ພີ່ນ້ອງ? ທັນຢູ່ດອກເນາະ. ອັນນີ້ກະຍັງເດືອນເມສາຢູ່ເລີຍ ຍັງບໍ່ສິ້ນເນາະ. ຂໍໃຫ້ພີ່ໆທຸກທ່ານມີຄວາມສຸກ ສຸຂະພາບແຂງແຮງ. ຂອບຄຸນທີ່ຕິດຕາມຮັບຊົມສາວລາວເນາະ. ຝາກເປັນກຳລັງໃຈ ກົດໄລ ກົດແຊ ຕິດຕາມໃຫ້ສາວລາວແດ່ເດີ. ຂອບຄຸນຫຼາຍໆ ຂອບໃຈພີ່ນ້ອງທຸກຄົນເນາະ. ຈາກສະໜາມຫຼວງ ແລ້ວເຮົາກະມາຕໍ່ນຳ ມາຈອຍ ມາແຈມນຳພີ່ນ້ອງບ້ານເຮົານີ້ແຫຼະ. ອັນນີ້ກະເຈົ້ານາຍເພິ່ນຈັດໃຫ້ເນາະ, ຫຼັງຈາກມື້ທຳງານມື້ສຸດທ້າຍແລ້ວ ເຂົາເຈົ້າກະໃຫ້ງົບປະມານຊຸມລູກນ້ອງເພິ່ນມາ ແລ້ວກະມາໃຫ້ກິນກັນຢູ່ຮ້ານ ແລ້ວພຸ່ງນີ້ເຊົ້າກະຄືມື້ຢຸດເນາະ. ກະດີອີກຢ່າງໜຶ່ງເນາະ, ເຖິງແມ້ເຮົາຊິບໍ່ໄດ້ກັບບ້ານ ເຮົາຍັງເຮັດງານ ແຕ່ເຈົ້ານາຍເພິ່ນກະໃຫ້ໂອກາດລູກນ້ອງໄດ້ຜ່ອນຄາຍເນາະ, ກິນຢູ່ໃນຮ້ານເພິ່ນໄດ້ເນາະ. ເຮົາກະໄປແຈມນຳເພິ່ນ ສາຍຕູດວ່າສາຍຕູດ. ຂອບໃຈພີ່ນ້ອງບ້ານເຮົາທີ່ຊວນເນາະ ແລະ ຂອບຄຸນເຈົ້ານາຍເພິ່ນນຳເນາະ. ບັນຍາກາດສະໜຸກສະໜານເນາະ. ແລະ ພີ່ນ້ອງຝັ່ງໄທຝັ່ງລາວ ແລະ ຕ່າງປະເທດ ສົງການນີ້ມີໂອກາດໄປທ່ຽວທາງໃດແດ່ນໍ? ສາວລາວກະມີໂອກາດໄດ້ໄປສະໜາມຫຼວງຄັ້ງແລກ ແລ້ວກະໄປຫຼິ້ນສົງການຢູ່ຫັ້ນ ໄປເບິ່ງໂດຣນ ໄປເຫັນອີ່ຫຍັງຄັ້ງແລກ ເປີດປະສົບການໃໝ່ຫຼາຍເນາະ. ສຳລັບສາວລາວປີນີ້ກະຖືວ່າມ່ວນ ບໍ່ໄດ້ກັບບ້ານ ແຕ່ວ່າກະໄດ້ໄປຫານ້ອງຫາຫຼານ ໄດ້ໄປພົບພໍ້ໝູ່ແຮງງານບ້ານດຽວກັນ ອາດຊິບໍ່ແມ່ນບ້ານດຽວກັນ ແຕ່ວ່າກະປະເທດເຮົາຄືກັນເນາະ ຄົນລາວນຳກັນນີ້ແຫຼະ. ກະມີຄວາມສຸກຫຼາຍ ແຮັບປີ. ພຸ້ນນະ ນ້ອງໂບປານນີ້ຍັງບໍ່ເຊົາຢູ່. ກິນກັນຈົນຮອດຕີ 4 ເນາະ ຍັງຄຶກຄື້ນຢູ່. ຫຼັງຈາກນັ້ນກໍພາບຕັດ ທຸກຄົນຕື່ນມາຍາມມື້ເຊົ້າກໍມີການຄານຫາກ.